ສັບປະດາດົນຕີນານາຊາດເວກ 2026. ປັດຈຸບັນບັນຍາກາດຄວາມຄຶກຄື້ນຂອງການແຂ່ງຂັນເວີຄຳກຳລັງດຶງດູດຄວາມສົນໃຈຈາກແຟນກິລາທົ່ວໂລກ, ແຕ່ນອກຈາກນັ້ນຍັງມີຫຼາຍກິດຈະກຳດ້ານວັດທະນະທຳທີ່ໜ້າສົນໃຈອື່ນໆອີກ ເຊັ່ນ ເມື່ອບໍ່ດົນມານີ້ ສັບປະດາດົນຕີນານາຊາດເວກ 2026 ໄດ້ໄຂຂຶ້ນຢ່າງເປັນທາງການ ດ້ວຍຫຼາຍລາຍການສະແດງທີ່ໂດດເດັ່ນຢູ່ລຽບແຄມແມ່ນ້ຳເຫືອງອັນງົດງາມ. ນີ້ເປັນຈຸດເດັ່ນສຳຄັນຂອງເທດສະການລະດູຮ້ອນ, ເຊິ່ງໃນຂອບເຂດເຟສຕິວັລເວກ 2026 ໄດ້ຮວບຮວມເອົາສິນລະປິນທີ່ມີຊື່ສຽງທັງພາຍໃນ ແລະ ຕ່າງປະເທດຈຳນວນຫຼາຍ ເພື່ອນຳສະເໜີຊຸດລາຍການສະແດງທີ່ຫຼາກຫຼາຍໃຫ້ແກ່ສາທາລະນະຊົນໄດ້ຮັບຊົມຢ່າງມ່ວນຊື່ນ. ໜຶ່ງໃນຈຸດເດັ່ນທີ່ແຕກຕ່າງຂອງເຟສຕິວັລເວກ ແມ່ນເວທີລອຍນ້ຳທີ່ອອກແບບແບບເປີດຢູ່ເທິງແມ່ນ້ຳເຫືອງ. ຄ່ຳຄືນເປີດງານໄດ້ເລີ່ມຕົ້ນດ້ວຍການສະແດງຂອງສິນລະປິນເຈປັອບ ຄາວານິຊິນາ ຊຶກິ, ຄະນະນັກເຕັ້ນຂອງປັກຊັງ ຍອງຍຸງ, ກຸ່ມຜູ້ນິຍົມວັດທະນະທຳເກົາຫຼີຈຸງນາມ ແລະ ໂຮງລະຄອນສິລະປະລາຊະວັງເວກ. ດ້ວຍຄວາມຄິດທີ່ເນັ້ນຄຸນຄ່າມະນຸດສະທຳ ແລະ ຄວາມສ້າງສັນ, ທຸກຄ່ຳຄືນຂອງການສະແດງໃນສັບປະດາດົນຕີນີ້ ຈະເປີດໃຫ້ປະຊາຊົນ ແລະ ນັກທ່ອງທ່ຽວໄດ້ເຂົ້າຊົມໂດຍທີ່ບໍ່ໄດ້ເສຍຄ່າ. ນາງ ເຈິນ ທີ ທູຮົງ ນັກທ່ອງທ່ຽວໄດ້ກ່າວຕື່ມອີກວ່າ, ລາຍການສະແດງຂອງສິນລະປິນເກົາຫຼີມີຄວາມເປັນເອກະລັກຫຼາຍ, ເຮັດໃຫ້ຂ້າພະເຈົ້າເຂົ້າໃຈວັດທະນະທຳດັ້ງເດີມຂອງປະເທດເພື່ອນບ້ານຫຼາຍຂຶ້ນ. ນັກທ່ອງທ່ຽວໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍ, ບັນດາການສະແດງແບບດັ້ງເດີມທີ່ມີຄວາມໂດດເດັ່ນ ແລະ ແປກຫຼາຍ. ງານເຟສຕິວັລເວກໄດ້ຈັດຂຶ້ນໃນລະຫວ່າງວັນທີ 13 ຫາ 18 ມິຖຸນາ. ສັບປະດາດົນຕີນານາຊາດເວກ ເປັນສະຖານທີ່ພົບປະຂອງແປດຄະນະສິນລະປິນພື້ນເມືອງ ແລະ ຮ່ວມສະໄໝຊັ້ນນຳຈາກຝຣັ່ງ, ສະເປນ, ອົດສະຕາລີ, ຍີ່ປຸ່ນ, ເກົາຫຼີ ແລະ ຫວຽດນາມ. ທ່ານ ຫວງ ຫວຽດຈຸງ ຜູ້ອຳນວຍການສູນອະນຸລັກບູຮານນະຄອນເວກ ກ່າວວ່າ, ພວກຂ້າພະເຈົ້າຫວັງວ່າງານດັ່ງກ່າວນີ້ຈະກາຍເປັນງານລ້ຽງດົນຕີທີ່ມຸ່ງສູ່ຊຸມຊົນ, ສ້າງພື້ນທີ່ໃໝ່ໆໃນການນຳໃຊ້ຈຸດແຂງຂອງນະຄອນເກົ່າແກ່ ເຊັ່ນ ທາງດ້ານທິວທັດທຳມະຊາດ, ວັດທະນະທຳ, ປະຫວັດສາດ ແລະ ການເປີດກວ້າງສູ່ສາກົນ. ສັບປະດາດົນຕີນານາຊາດເວກ 2026 ບໍ່ພຽງແຕ່ເປັນກິດຈະກຳບັນເທີງເທົ່ານັ້ນ, ແຕ່ຍັງເປັນຍຸດທະສາດສຳຄັນໃນການຜັກດັນເປົ້າໝາຍໃຫ້ນະຄອນເວກກາຍເປັນນະຄອນເຟສຕິວັລທີ່ເປັນເອກະລັກຂອງຫວຽດນາມ, ພ້ອມທັງຊ່ວຍສົ່ງເສີມການທ່ອງທ່ຽວ, ອຸດສາຫະກຳວັດທະນະທຳ ແລະ ເສດຖະກິດຂອງທ້ອງຖິ່ນຕື່ມອີກ.